ເຈົ້າເຊື່ອໃນເລື່ອງຂອງການເປັນອັດສະລິຍະມາຕັ້ງແຕ່ເກີດຫຼືບໍ່? ຫຼາຍຄົນອາດຈະຕັ້ງຄຳຖາມກັບຕົວເອງວ່າ ເປັນຫຍັງຊີວິດຂອງເຮົາຄືເກີດມາແລ້ວ ຄືບໍ່ເປັນອັດສະລິຍະຄືກັບ ອາລເບີດ ໄອນສະຕາຍ, ບິລ ເກດ ຫຼື ສະຕີບ ຈັອບ ຫຼື ຄົນທີ່ເຂົາປະສົບຜົນສຳເລັດທີ່ມີ IQ ສູງໆ ຫຼື ຄົນທີ່ເຂົາປະສົບຜົນສຳເລັດລະດັບປະເທດ ຫຼື ລະດັບໂລກກໍຕາມ. ແຕ່ໃນຄວາມເປັນຈິງແລ້ວ ອັດສະລິຍະບໍ່ໄດ້ເປັນມາຕັ້ງແຕ່ເກີດ. ຂ້ອຍມີເລື່ອງລາວເລື່ອງໜຶ່ງຂອງເດັກຍິງຄົນໜຶ່ງຈະມາແບ່ງປັນໃຫ້ກັບທຸກໆຄົນໄດ້ຟັງໃນພອດແຄສເອພິໂຊດໜຶ່ງ. ເລື່ອງລາວຄົນນີ້ເປັນເລື່ອງລາວຂອງເດັກຜູ້ຍິງຄົນໜຶ່ງ, ເປັນເດັກທີ່ຢູ່ບ້ານນອກຄອກນາ, ເດັກທີ່ເກີດໃນຄອບຄົວທີ່ທຸກຍາກ, ທີ່ອຸທິດຕົນເພື່ອຄວາມໃຝ່ຝັນທີ່ຍິ່ງໃຫຍ່. ປົກກະຕິແລ້ວເນາະ, ຄົນເຮົານີ້ນະ ສາມາດທີ່ຈະຍົກນ້ຳໜັກເທົ່າກັບນ້ຳໜັກຂອງໂຕເຮົາເອງ. ຕົວຢ່າງວ່າຂ້ອຍມີນ້ຳໜັກ 50 ກິໂລຊີ້, ຂ້ອຍກໍສາມາດທີ່ຈະຍົກນ້ຳໜັກໄດ້ 50 ກິໂລເຊັ່ນດຽວກັນ. ແຕ່ເດັກຍິງຄົນນີ້ລາວມີຄວາມໃຝ່ຝັນຢາກຍົກນ້ຳໜັກໃຫ້ໄດ້ຫຼາຍກວ່ານ້ຳໜັກຂອງຕົວເອງ, ໃຫ້ໄດ້ຫຼາຍກວ່ານ້ຳໜັກຂອງຄົນທີ່ເຂົາບອກວ່າເຂົາເຮັດບໍ່ໄດ້. ເດັກຄົນນີ້ບໍ່ມີການສຶກສາ, ເດັກຄົນນີ້ດ້ອຍການສຶກສາຄືກັບຊາວບ້ານທົ່ວໆໄປ. ແຕ່ສິ່ງໜຶ່ງທີ່ລາວມີຄວາມຝັນທີ່ແຕກຕ່າງຈາກຄົນອື່ນຄື ລາວມີຄວາມຝັນທີ່ຍິ່ງໃຫຍ່ໃນໂຕຂອງລາວເອງ. ລາວມີຄວາມໃຝ່ຝັນທີ່ຢາກຈະຍົກນ້ຳໜັກໃຫ້ໄດ້ຫຼາຍກວ່າຄົນອື່ນໆ ແລະ ລາວຕັ້ງເປົ້າໝາຍ ແລະ ວາງແຜນລົງມືເຮັດມັນທຸກໆມື້, ທຸກໆມື້. ມີມື້ໜຶ່ງ ລາວຍ່າງເຂົ້າໄປໃນສະຖານທີ່ອອກກຳລັງກາຍ, ຫ້ອງຊ້ອມກັບໝູ່ ແລ້ວບອກກັບທຸກໆຄົນຢູ່ໃນຫ້ອງນັ້ນວ່າ ມື້ນີ້ຂ້ອຍຈະຍົກນ້ຳໜັກ 40 ກິໂລກຣາມ, ເຊິ່ງວ່າເປັນນ້ຳໜັກເທົ່າກັບໂຕຂອງຜູ້ຍິງຄົນນີ້. ໝູ່ທີ່ເປັນລຸ້ນເອື້ອຍ, ລຸ້ນອ້າຍ, ໝູ່ຂອງລາວທີ່ມີນ້ຳໜັກເທົ່າໆກັນ ພາກັນຫົວຂວັນ ແລະ ບອກວ່າ ນ້ຳໜັກ 40 ກິໂລກຣາມ ໃຜກໍສາມາດທີ່ຈະຍົກໄດ້. ມື້ອື່ນຂ້ອຍຈະຍົກນ້ຳໜັກໃຫ້ໄດ້ 41 ກິໂລ. ໝູ່ທີ່ຝຶກຊ້ອມນຳກັນນັ້ນກໍຕ່າງກັນພາຫົວຂວັນ ເຍີ້ຍຢັນວ່າ ແມ່ນໃຜກໍເຮັດໄດ້ສຳລັບນ້ຳໜັກ 40 ກິໂລກຣາມ. ລາວເຮັດແບບນັ້ນທຸກໆມື້, ທຸກໆມື້, ທຸກໆມື້, ຍົກນ້ຳໜັກເພີ່ມຂຶ້ນມື້ລະ 1 ກິໂລ, ເພີ່ມມື້ລະ 1 ກິໂລ, ເພີ່ມມື້ລະ 1 ກິໂລ. ເພາະຫຍັງ? ເພາະລາວມີຄວາມມຸ່ງໝັ້ນ, ລາວມີເປົ້າໝາຍຊີວິດທີ່ຢາກຈະປະສົບຜົນສຳເລັດ. ດັ່ງທີ່ເດວ ຄາເນກີ ເຄີຍເວົ້າວ່າ ຖ້າເຈົ້າຝຶກຕັ້ງເປົ້າໝາຍທຸກໆວັນ, ຕັ້ງເປົ້າໝາຍທີ່ຍາກຂຶ້ນ ແລະ ໃຫຍ່ຂຶ້ນທຸກມື້, ເຈົ້າເຮັດໃຫ້ມັນສຳເລັດທຸກໆວັນທີ່ເຈົ້າຕັ້ງໄວ້ນັ້ນ, ເຈົ້າກໍຈະກາຍເປັນຄົນທີ່ເກັ່ງ ແລະ ເໜືອມະນຸດທຳມະດາ. ແລ້ວມື້ໜຶ່ງເຈົ້າຈະເປັນຄົນທີ່ເກັ່ງທີ່ສຸດໃນໂລກ. 3-4 ເດືອນຕໍ່ມາ, ລາວຕັ້ງເປົ້າໝາຍໄວ້ວ່າ ທຸກມື້ລາວຈະຍົກນ້ຳໜັກໃຫ້ເພີ່ມຂຶ້ນມື້ລະ 1 ກິໂລ. ຈົນສຸດທ້າຍ, ລາວສາມາດຍົກນ້ຳໜັກໄດ້ 120 ກິໂລກຣາມ. ລາວເຮັດແບບນີ້ຢ່າງສະໝ່ຳສະເໝີ, ລາວເຮັດແບບນີ້ດ້ວຍຄວາມຕັ້ງໃຈ. ໃນສຸດທ້າຍ, ລາວກໍກາຍເປັນນັກກິລາຍົກນ້ຳໜັກທີມຊາດໄທ. ສິ່ງທີ່ສຳຄັນທີ່ຂ້ອຍຢາກບອກຄື ເຮົາຕ້ອງເຫັນຄວາມສຳເລັດເປັນຂອງຕົວເອງ, ກ້າຄິດ, ກ້າທຳ, ກ້າຝັນ, ກ້າສ່ຽງ. ເຖິງວ່າຕາມມາດຕະຖານຂອງຄົນເຮົາຈະແຕກຕ່າງກັນໄປ ຫຼື ແບັກກຣາວ ຫຼື ພື້ນຖານຂອງຄົນເຮົານັ້ນຈະແຕກຕ່າງກັນໄປ, ແຕ່ທີ່ສຳຄັນຢາກໃຫ້ຈື່ໄວ້ວ່າ ຂໍພຽງເຮົາຍຶດໝັ້ນ ແລະ ພະຍາຍາມລົງມືເຮັດມັນທຸກໆມື້, ຄວາມສຳເລັດຍ່ອມຢູ່ບໍ່ໄກເກີນຝັນຢ່າງແນ່ນອນ. ຫຼັງຈາກທີ່ລາວເປັນນັກກິລາທີມຊາດແລ້ວ, ເປົ້າໝາຍຂອງລາວຄືເປັນແຊ້ມໂລກ ຫຼື ເປັນແຊ້ມຂອງກິລາໂອລິມປິກ. ລາວຕັ້ງເປົ້າໝາຍໄວ້ຢ່າງຊັດເຈນ ແລະ ລາວກໍເລີ່ມລົງມືເຮັດທັນທີ. ລາວຝຶກຝົນຫຼໍ່ຫຼອມຕົນເອງ, ວາງເປົ້າໝາຍໃຫຍ່ຂຶ້ນທຸກມື້ ແລະ ເຮັດໃຫ້ມັນສຳເລັດໄດ້ທຸກມື້ເລື້ອຍໆ, ຈົນໃນທີ່ສຸດລາວກໍສາມາດຍົກນ້ຳໜັກໄດ້ເຖິງ 126 ກິໂລ, ກາຍເປັນແຊ້ມໂອລິມປິກຄົນແລກຂອງປະເທດໄທໃນປີ 2008, ໄດ້ຮັບຫຼຽນຄຳເປັນລາງວັນຂອງຄວາມຕັ້ງໃຈ ແລະ ຄວາມພະຍາຍາມ. ໃນມື້ນີ້ລາວເກັ່ງກວ່າຄົນທັງໂລກໄປແລ້ວ, ຈາກເດັກນ້ອຍຄົນທຳມະດາ, ຫຼາຍໆຄົນເອີ້ນລາວວ່າເດັກນ້ອຍອັດສະລິຍະ, ເດັກນ້ອຍທີ່ມີພອນສະຫວັນ. ເຮົາສາມາດສ້າງຂຶ້ນມາເອງໄດ້. ແລະ ຜູ້ຍິງຄົນນີ້ຊື່ວ່າເກດ ປະພາວະດີ ຈະເລີນລັດຕະນະທະລາກູນ, ເປັນນັກກິລາຍົກນ້ຳໜັກທີມຊາດໄທ. ລາວໄດ້ກ່າວຖິ້ມທ້າຍໃຫ້ກັບບັນດາຄົນທີ່ດູຖູກລາວ, ຄົນທີ່ເຄີຍຢຽດຫຍາມລາວ ບອກວ່າ ອັດສະລິຍະ ແລະ ພອນສະຫວັນ ບໍ່ແມ່ນເປັນສິ່ງທີ່ຕິດໂຕເຮົາມາຕັ້ງແຕ່ເກີດ, ແຕ່ມັນຄືສິ່ງທີ່ເຮົາໃຝ່ຝັນ ແລະ ໄຂວ່ຄວ້າ ແລະ ສ້າງຂຶ້ນມາເອງໄດ້ຕ່າງຫາກ. ເລື່ອງລາວເລື່ອງນີ້ເປັນເລື່ອງລາວຂອງຄົນທັງໂລກເກັບເອົາໄປຂຽນເປັນໜັງສື, ເກັບເອົາເລື່ອງລາວເລື່ອງນີ້ໄປຍົກໃຫ້ກັບບັນດາຄົນອື່ນໆຟັງ. ສະນັ້ນ ຂ້ອຍໄປອ່ານເຈີເລື່ອງນີ້, ຂ້ອຍຮູ້ສຶກວ່າມັນເປັນສິ່ງໜຶ່ງຂອງຄວາມຕັ້ງໃຈ, ມັນເປັນສິ່ງໜຶ່ງ ພະລັງແຫ່ງການຄິດໃຫຍ່, ພະລັງແຫ່ງການລົງມືເຮັດຢ່າງແທ້ຈິງ, ຢ່າງຈິງຈັງ ທີ່ເດວ ຄາເນກີ ເຄີຍບອກວ່າ ເຈົ້າກໍເປັນໜຶ່ງໃນລ້ານໄດ້, ຂໍພຽງແຕ່ເຈົ້າບໍ່ຍອມແພ້ ແລະ ລົງມືເຮັດມັນທຸກໆມື້ ຈົນກວ່າເຈົ້າຈະປະສົບຜົນສຳເລັດໃນຊີວິດ. ຫວັງວ່າເລື່ອງລາວເລື່ອງນີ້ຈະເປັນແຮງບັນດານໃຈໃຫ້ກັບຫຼາຍໆຄົນທີ່ບອກວ່າ ຂ້ອຍບໍ່ມີພອນສະຫວັນ, ຂ້ອຍບໍ່ເປັນອັດສະລິຍະມາແຕ່ເກີດ. ຂ້ອຍຢາກບອກທຸກໆຄົນວ່າ ອັດສະລິຍະ ແລະ ພອນສະຫວັນນັ້ນ ມັນກໍມີມື້ດັບຄືກັນ. ຖ້າຫາກວ່າເຮົາບໍ່ມີພອນສະແຫວງພາຍໃນໂຕ, ພອນສະຫວັນກໍດັບໄດ້ ຖ້າຫາກເຮົາບໍ່ສະແຫວງພັດທະນາ. ສະບາຍດີ. ຢ່າລືມກົດຖືກໃຈເພຈ ແລະ ກົດຕິດຕາມ ເລືອກເຫັນໂພສກ່ອນ ຈະໄດ້ບໍ່ພາດສາລະດີໆຈາກອາຈານຕີໂນ່ເດີ້.